ບ່າວຕົ້ນກໍຢາກຝາກເຖິງເນາະ ຢາກຝາກເຖິງແມ່ທັບພາກທີ 2 ເພາະວ່າບ່າວຕົ້ນກໍເປັນ FC ເພິ່ນນະທຸກຄົນ. ບ່າວຕົ້ນນີ້ ບ່າວຕົ້ນເປັນ FC ເພິ່ນ. ບ່າວຕົ້ນໄດ້ເບິ່ງແມ່ທັບ ບ່າວຕົ້ນດູທ່ານທຸກວັນນະຄັບ ແມ່ທັບພາກທີ 2 ເນາະ. ສຳລັບຄລິບນີ້ເນາະ ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ FC ບ່າວຍອດ FC ບ່າວຕົ້ນ ໝົດສູ່ຄູ່ສູ່ຄົນເນາະ. ມື້ນີ້ກໍບ່າວຕົ້ນເດີນທາງມາປະທຸມທານີທຸກຄົນ ມາຫ້ອງບ່າວຍອດ. ຕອນນີ້ກໍນັ່ງຢູ່ຫ້ອງບ່າວຍອດຢູ່ທຸກຄົນ ກິນເຂົ້າແລ້ວກໍມານັ່ງຄຸຍກັນກັບນ້ອງເພິ່ນເນາະ. ຄືວ່າຊ່ວງນີ້ຄືວ່າຊາຍແດນໄທກັບຂະເໝນນີ້ແບບວ່າຍັງບໍ່ຈົບເນາະ ຕອນນີ້ເນາະ ຍັງບໍ່ຈົບ ຄືວ່າປິດດົງປິດດ່ານນະ ປິດດົງປິດດ່ານ. ຖ້າວ່າເກີດຄວາມຮຸນແຮງຂຶ້ນມານີ້ກະ ແຮງງານກຳປູເຈຍກໍໜ້າຊິກັບປະເທດນະ ບ່າວຕົ້ນຄິດວ່າກັບປະເທດ. ແຕ່ວ່າເພິ່ນຊິຈ້າງແຮງງານລາວເດ້ບາດນີ້ ແຮງງານລາວເພິ່ນຊິຮັບເພີ່ມຂຶ້ນຫຼາຍຂຶ້ນໄດ໋. ເພາະວ່າແຮງງານຂະເໝນເມືອບ້ານເລີຍເດ້. ເອົາ ເພິ່ນຊິໃຫ້ເມືອເລີຍແຫຼະ. ຄັນວ່າເກີດຄວາມບໍ່ສະຫງົບຂຶ້ນກະອາດຈະມີບາງສ່ວນນະ ອາດຈະມີຜົນກະທົບນະ ກັບແຮງງານຂະເໝນເນາະ ກັບແຮງງານຂະເໝນ. ຄືອາດຈະຄົນໄທເນາະ ນາຍຈ້າງ ຫຼືວ່າເພິ່ນອາດຈະບໍ່ຈ້າງກໍໄດ້ເນາະ. ມັນກະບາງທີກະເປັນນຳພວກແຮງງານຂະເໝນຢ້ານກົວແດ່ກໍປານນັ້ນເນາະ ຈຶ່ງໄດ້ແບບວ່າກັບປະເທດນະ. ມີຜົນກະທົບນະ. ຄືແບບວ່າຢ້ານ. ມີຜົນກະທົບນະ ຖ້າວ່າ ຖ້າແບບບໍ່ລົງລອຍກັນເນາະທຸກຄົນ. ແຕ່ວ່າບ່າວຕົ້ນກໍຢາກໃຫ້ແບບວ່າ ຫາວິທີສັນຕິໃຫ້ໄວທີ່ສຸດເນາະ ບໍ່ຢາກໃຫ້ເກີດຄວາມຮຸນແຮງ. ຖ້າວ່າເກີດຄວາມຮຸນແຮງເນາະ ເພິ່ນກໍຊິຈ້າງແຮງງານລາວເຮົາໄດ້ບາດນີ້. ແຮງງານລາວ ແຮງງານມຽນມາໄດ້ບາດນີ້ໄດ໋. ກໍຖືວ່າແຮງງານລາວນີ້ກໍຈະຫາງານງ່າຍຂຶ້ນເດ້ເນາະ. ຫາງານງ່າຍຂຶ້ນ ແລ້ວກໍເພິ່ນກໍຊິຮັບແຮງງານລາວເຮົາ ເພາະວ່າຕອນນີ້ຄືໄທກັບລາວກໍມີຄວາມດີຕໍ່ກັນຢູ່ນະຕອນນີ້ ມີຄວາມສະໝານສາມັກຄີກັນຢູ່ຕອນນີ້ເນາະ. ຄືເຮົາເຫັນແບບວ່າໜ່ວຍລາດຕະເວນ ນປຂ ແລ້ວກໍທະຫານລາວຈັບມືກັນເນາະທຸກຄົນເນາະ ຈັບມືກັນຢູ່ແມ່ນ້ຳໂຂງ. ເຮົາກໍດີໃຈນະ ບ່າວຕົ້ນດີໃຈ ເຫັນແບບວ່າສິ່ງດີໆ. ບ່າວຕົ້ນຄືຢາກເຫັນລາວກັບໄທນີ້ແບບສ້າງສາຍສຳພັນດີໆຕໍ່ກັນນະ ບ່າວຕົ້ນເຫັນແລ້ວກໍພາກພູມໃຈທຸກຄົນເນາະ ພາກພູມໃຈ. ເພາະສະນັ້ນແລ້ວເນາະ ນ້ອງໆທີ່ຢາກເຂົ້າມາທຳງານໃນປະເທດໄທເນາະ ກະຕຽມພ້ອມໄວ້ເລີຍເນາະ. ໃນອະນາຄົດໃກ້ໆນີ້ ບ່າວຕົ້ນຄິດວ່າປະເທດໄທເພິ່ນຊິຮັບແຮງງານບ້ານເຮົານີ້ຫຼາຍເພີ່ມຂຶ້ນເນາະ. ເຂົ້າມາແລ້ວກໍຕັ້ງໃຈທຳມາຫາກິນທຸກຄົນ ຕັ້ງໃຈທຳມາຫາກິນ ບໍ່ສ້າງຄວາມເດືອດຮ້ອນເນາະ. ບໍ່ອອກມາດ່າຄົນໄທເນາະ. ບໍ່ອອກມາດ່າຄົນໄທ ບໍ່ສ້າງຄວາມເດືອດຮ້ອນ ສ້າງແຕ່ຄຸນງາມຄວາມດີ ສ້າງແຕ່ແບບວ່າໃຫ້ເພິ່ນຮັກເຮົາເນາະ. ບໍ່ມາເປັນຂີ້ລັກງັດແງະ ຫຼືວ່າໂຈນຂະໂມຍເນາະ. ຄືແບບວ່າເຮົາເຫັນແບບວ່າໂຈນລາວຂະໂມຍມໍໄຊຫັ້ນນະ ບໍ່ຢາກໃຫ້ເຫັນແບບນັ້ນ. ຢາກເຫັນໃຫ້ແບບວ່າປະເທດໄທນີ້ມອງຄົນລາວນີ້ແບບມອງດ້ວຍຄວາມສົງສານເນາະ ມອງດ້ວຍຄວາມຮັກ ມອງດ້ວຍເປັນພີ່ເປັນນ້ອງກັນແທ້ໆຈິງອະເນາະ. ບໍ່ຢາກໃຫ້ແບບວ່າມາສ້າງຄວາມເດືອດຮ້ອນໃຫ້ປະເທດໄທນະ. ໃນເມື່ອເພິ່ນໃຫ້ໂອກາດເຮົາແລ້ວ ເຮົາກໍສ້າງແຕ່ຄຸນງາມຄວາມດີໃຫ້ເພິ່ນ. ອົດທົນທຸກຄົນເນາະ ອົດທົນ. ໃຫ້ເຮົາຄິດເລີຍວ່າເພິ່ນມີບຸນຄຸນ ມີບຸນຄຸນຕໍ່ເຮົາເນາະ. ຄືອັນໜຸ່ມລາວຄົນນັ້ນເວົ້າອະເນາະ ຄືແບບອອກມາຂອບຄຸນປະເທດໄທກໍບໍ່ໄດ້ ກໍຮ້າຍອີກ. ອອກມາຂອບຄຸນປະເທດໄທກໍບໍ່ໄດ້ ແບບວ່າ ຄືວ່າ ຄືກັນກັບແຮງງານຂະເໝນຄົນນັ້ນນະ ທີ່ອອກມາເວົ້າ ໜຸ່ມລາວຄົນນີ້ ໄປຢູ່ຕ່າງປະເທດຍັງແບບວ່າຄິດໄດ້ເດ້ ແບບວ່າເປັນຫຍັງຕ້ອງຂອບຄຸນປະເທດໄທ? ຂອບຄຸນປະເທດໄທແລ້ວ ເພາະວ່າເຮົາມາຫາກິນໃນປະເທດໄທເນາະ ບ້ານເຮົາບໍ່ມີງານນະ. ແມ່ນຢູ່ດອກວ່າເຮົາເອົາງານ ເອົາແຮງເຮົານີ້ມາສູ້ ແຕ່ວ່າຖ້າບໍ່ມີປະເທດໄທ ເຮົາຊິເອົາແຮງໄປໄວ້ໃສ? ໄປສູ້ຢູ່ໃສເນາະ? ຄືອັນໜຸ່ມລາວຄົນນີ້ອອກມາເວົ້າກັບບ່າວຕົ້ນກໍແບບ ເປັນຫຍັງໄປຢູ່ຕ່າງປະເທດຄິດໄດ້ແຄ່ນີ້ບໍ່ເນາະ? ເດັກນ້ອຍເກີດມື້ວານມື້ຊືນເຂົາຍັງຄິດໄດ້. ກັບບ່າວຕົ້ນກໍຢາກຝາກເຖິງພີ່ນ້ອງໄທແບບວ່າ ຢ່າໄປເບິ່ງພາບລວມແຄ່ຜູ້ຊາຍຄົນດຽວເນາະທຸກຄົນເນາະ ໃຫ້ເບິ່ງແບບຄົນລາວຫຼາຍໆຄົນ ຄືບ່າວຕົ້ນບ່າວຍອດນີ້ກໍຄືສຳນຶກບຸນຄຸນປະເທດໄທໂດຍມາຕະຫຼອດ. ຄືບ່າວຕົ້ນຍົກເຄຣດິດໃຫ້ປະເທດໄທຕະຫຼອດ ທຸກຄລິບ ທຸກຄລິບທີ່ບ່າວຕົ້ນເວົ້າເນາະ ຄືຍົກເຄຣດິດໃຫ້ປະເທດໄທເນາະ. ມີລູກມີເມຍກໍເພາະປະເທດໄທ ມີຢູ່ມີກິນກໍເພາະປະເທດໄທ ແມ່ນບໍ່ຍອດ? ຄືຈັ່ງແບບວ່າປະເທດໄທໃຫ້ທຸກຢ່າງສຳລັບ ໃຫ້ທຸກຢ່າງນະ ໃຫ້ທຸກຢ່າງນະທຸກຄົນ ໃຫ້ທຸກຢ່າງ. ຄືຈັ່ງຄົນໃຫຍ່ມານີ້ເນາະ ຄືຄົນລາວນີ້ ຄົນໃຫຍ່ມານີ້ເພິ່ນກໍວ່າ ອັນນັ້ນ ປົກກະຕິຄືຈະຢາກເປັນແພດເປັນໝໍ ຢາກເປັນຂ້າລາຊະການ. ແຕ່ປັດຈຸບັນນີ້ຖາມບໍ່ຈັກເທື່ອເລີຍວ່າ ໄປໝູ່ບ້ານ ແຕ່ລະໝູ່ບ້ານນະ ຢາກໃຫ້ບ່າວຕົ້ນນີ້ເຮັດຄອນເທັນນີ້ລອງເບິ່ງວ່າ ໃຫຍ່ຂຶ້ນ ນ້ອງຢາກເຮັດຫຍັງ? ບໍ່ເຊື່ອ ຍອດເຊື່ອເລີຍວ່າ ຢາກມາໄທ ຢາກມາໄທ ຢາກມາໄທແນ່ນອນ. ຄືຈັ່ງມັນຕອບໂຈດ ເຮົາມາໄທ ຄືວ່າເນາະທຸກຄົນ ຄືວ່າແຕ່ກ່ອນນີ້ ພໍ່ແມ່ນີ້ຄືໃຫ້ລູກຮຽນນີ້ ຄືບ້ານບ່າວຕົ້ນນີ້ ຄືແບບວ່າບໍ່ໄດ້ສອນລູກແບບວ່າ ໂຕຂຶ້ນມາແລ້ວໃຫ້ເປັນຄົນດີນະ ເວລາເຂົ້າໂຮງຮຽນເນາະ ໂຕຂຶ້ນມາໃຫ້ເປັນເຈົ້າຄົນນາຍຄົນ ເວລາເພິ່ນບອກລູກບອກຫຼານເພິ່ນ ໃຫ້ຮຽນເກັ່ງໆ ໃຫ້ເປັນເຈົ້າຄົນນາຍຄົນ. ອັນນີ້ຄືເປັນຄຳສອນທີ່ຜິດນະ. ຄືປະເທດໄທນີ້ເພິ່ນບໍ່ໄດ້ສອນແບບນັ້ນນະ. ຄືເພິ່ນເຫັນລູກບ່າວຕົ້ນກະ ໂຕເລັວໆນະໜູ ໃຫ້ເປັນຄົນດີຂອງສັງຄົມ ເພິ່ນບອກເທົ່ານີ້ໃດ໋ ເພິ່ນບອກແຄ່ນີ້ໃດ໋. ເພາະວ່າຄືຢູ່ໃນປະເທດໄທນີ້ ເຖິງແມ້ເຈົ້າຈະບໍ່ໄດ້ຮຽນ ຄັນຖ້າເຈົ້າສະຫຼາດພໍນະ ເຈົ້າກໍສາມາດເປັນໄດ້ເຈົ້າຄົນນາຍຄົນເນາະ ເປັນເຈົ້າຂອງກິດຈະການຫຍັງຕ່າງໆ. ຄືວ່າຢູ່ໃນປະເທດໄທບໍ່ມີເຈົ້າຄົນນາຍຄົນ ຄືບໍ່ມີເຈົ້າຄົນ ສົມມຸດວ່າຕຳຫຼວດ ທະຫານ ບໍ່ແມ່ນເຈົ້າຄົນນາຍຄົນປະເທດໄທ ເປັນຜູ້ຮັບໃຊ້ປະຊາຊົນ ເປັນລູກນ້ອງປະຊາຊົນນະ ຕຳຫຼວດທະຫານປະເທດໄທນະ. ບໍ່ຄືບ້ານເຮົາເດ້ ບໍ່ຄືບ້ານເຮົາ ຄືບ້ານເຮົາເປັນຕຳຫຼວດທະຫານ ຄືວ່າຜູ້ເຖົ້າຜູ້ແກ່ວ່ານັ້ນ ມັນເປັນເຈົ້າຄົນນາຍຄົນ ເປັນທະຫານຕຳຫຼວດ ອໍ ເປັນຄຳເວົ້າທີ່ຜິດນະ. ເຈົ້າຄົນນາຍຄົນສະແດງວ່າມີລູກນ້ອງແມ່ນບໍ່? ເປັນລູກນ້ອງ ເຈົ້ານາຍອະ ເຈົ້ານາຍກໍຄືໃຊ້ອຳນາດເໜືອກວ່າຄົນອື່ນນະ. ແຕ່ວ່າຢູ່ໃນປະເທດໄທຄືເປັນຕຳຫຼວດທະຫານ ຄືວ່າເປັນຜູ້ຮັບໃຊ້ປະຊາຊົນ ເປັນລູກນ້ອງ ເປັນລູກນ້ອງເດ້ ເພາະວ່າປະຊາຊົນນີ້ຈ່າຍເງິນເດືອນໃຫ້ເຂົາອະ. ຄືຕຳຫຼວດກໍ ຄືຕຳຫຼວດຢູ່ໃນປະເທດໄທ ເຈົ້າແບບນອກກອບນີ້ບໍ່ໄດ້ເດ້ ທະຫານຄືກັນ. ເຈົ້າຕ້ອງໂດນເນາະ ເຈົ້າຕ້ອງໂດນ. ຄືວ່າຜູ້ຈ່າຍເງິນຄືປະຊາຊົນ ຄືບ້ານເຮົາບໍ່ແມ່ນແບບນັ້ນເດ້. ສອນລູກສອນຫຼານ ເວລາມັດແຂນ ເຈົ້າເຄີຍເຫັນບໍ່? ເຈົ້າເວລາມັດແຂນແບບລູກຈະໄປຮຽນຢູ່ວຽງຈັນບໍ່ ລູກໄປຮຽນຢູ່ສະຫວັນນະເຂດບໍ່? ຮຽນເກັ່ງໆເດີລູກ ໃຫ້ເປັນເຈົ້າຄົນນາຍຄົນ. ມີແຕ່ສອນກັນໄປນະ ບໍ່ໄດ້ສອນໃຫ້ລູກເປັນຄົນດີ. ມັນກໍເລີຍວ່າຈົບມາຢູ່ ມັນກໍຢາກເປັນນາຍແລ້ວຄົນເນາະ ກໍຢາກເປັນນາຍແຫຼະ ພໍ່ແມ່ມາສອນໃຫ້ເປັນນາຍ. ແຕ່ທຸກມື້ນີ້ຖາມວ່າ ໃຫ້ລູກໃຫຍ່ໄວໆດີກວ່າລູກເອີຍ ບໍ່ໄດ້ໃຫ້ເປັນເຈົ້າຄົນນາຍຄົນໄດ໋ ຊຸມື້ນີ້ທຸກຄົນ ຢາກໄປທຳງານໄທ ຢາກໃຫ້ມາທຳງານໄທບາດນີ້. ໃຫຍ່ໄວໆ ໃຫ້ພໍ່ແມ່ກິນແຮງແດ່ ໄປທຳງານປະເທດໄທພຸ້ນ ໃຫຍ່ມາແລ້ວກໍໄດ້. ໂອ້ຍ ລູກສາວກູ ລູກຊາຍກູນີ້ ຢາກໃຫ້ມັນໃຫຍ່ໄວໆເດ້ ຕອນນີ້ກຳລັງ 15 ນີ້ ໃຫ້ມັນຮອດ 18 ໄວໆດີກວ່າ ຢາກໃຫ້ໄປທຳງານປະເທດໄທ. ຢ່າແລ້ວ ຢາກເປັນນາຍຄົນຄູ່ມື້ນີ້ນະ ຢາກເປັນເຈົ້າຄົນນາຍຄົນນະ ບໍ່ໄດ້ເປັນເນາະ ມັນບໍ່ພໍກິນ ເຈົ້າຄົນນາຍຄົນມັນບໍ່ພໍກິນ. ໄດ້ເປັນກໍບໍ່ພໍກິນ ມັນບໍ່ພໍກິນ ມັນອອກມາຫຼາຍ ອໍ ອອກມາຫຼາຍແລ້ວ. ຖືວ່າແບບວ່າ ຄົນແບບວ່າມາທຳງານໄທຫຼາຍຂຶ້ນເນາະ ກໍໄດ້ເຫັນແບບວ່າ ຈາກເຂົາມາທຳງານທີ່ວ່າດົນໆ ໄດ້ຂ່າວວ່າເປັນຂີ້ຂ້ານູ້ນນັ້ນນີ້ ເຂົາໄດ້ບ້ານໄດ້ລົດ ເພິ່ນເລີຍຢາກໃຫ້ລູກເພິ່ນນະມາຄືກັນ. ແມ່ນ ຄືແບບວ່າບໍ່ເອົາແລ້ວເຈົ້າຄົນນາຍຄົນບັດນີ້ເນາະ. ເອົ້າ ເຈົ້າຄົນນາຍຄົນ ສົມມຸດເປັນທະຫານກໍເງິນເດືອນລ້ານ ລ້ານຫ້າ ເອົ້າ ຫັກຫັ້ນຫັກນີ້ເຫຼືອ 800,000. ແຕ່ກ່ອນຈະເຂົ້າໄປບໍ່ແຮງເດ້ ຂາຍນາສອງທົ່ງບໍ່ໄດ້ນະ 800,000 ກໍຄືວ່າ 800,000 ນີ້ກໍຊິປະມານພັນກວ່າບາດເນາະທຸກຄົນ ຫັກຫັ້ນຫັກນີ້ ຄືເຈົ້າຄົນນາຍຄົນໄດ໋ນີ້. ຄືບ່າວຕົ້ນນີ້ບໍ່ໄດ້ເປັນເຈົ້າຄົນນາຍຄົນ ເປັນຄົນທຳມະດາ ມາທຳງານປະເທດໄທເງິນເດືອນ 7-8 ລ້ານ ເພາະບາດນີ້ ແລ້ວເຈົ້າຄົນນາຍຄົນມັນຊິຢູ່ບໍ່ບາດນີ້? ມັນຊິຢູ່ ຈະເປັນຄົນນາຍຄົນບໍ່? ຢ້ານ ມີກຽດ ແຕ່ໄມ່ມີກິນ. ຖ້າເຮົາວ່າຈະເປັນເຈົ້າຄົນນາຍຄົນນະ ມີກຽດແຕ່ໄມ່ມີກິນ ມີກຽດແຕ່ໄມ່ມີກິນ. ຄືສະໄໝທຸກມື້ນີ້ເນາະ ຄືໄມ້ພະຍຸງກໍໄມ່ມີ. ອໍ ເມື່ອກ່ອນນີ້ ສະແດງວ່າບ່າວຕົ້ນຢາກຈະສື່ເຖິງວ່າເມື່ອກ່ອນນີ້ຄືເພິ່ນເຂົ້າໄປເພາະໄມ້ພະຍຸງ. ແນ່ນອນ ຄືບ່າວຕົ້ນເຫັນແບບວ່າ ທະຫານບາງຄົນກໍຄືວ່າອາໄສແບບໃຕ້ໂຕະ ເຂົາແທງແບັງພັນແທງໄມ້ພະຍຸງເນາະ. ສົມມຸດວ່າຂົນໄມ້ພະຍຸງໄປນີ້ເນາະ ຜ່ານດ່ານນີ້ເນາະ ຜ່ານດ່ານທະຫານດ່ານນີ້ ແທງສັກ 10,000 ນີ້ ກໍແບ່ງກັນແລ້ວກໍໄດ້ແລ້ວວ່າ. ແຕ່ກ່ອນນະຄືເຂົາຈະເຂົ້າເພາະແບບນີ້ ແຕ່ຕອນນີ້ນະ ມັນບໍ່ມີແລ້ວໄມ້ພະຍຸງ ຕອນບ້ານເຮົານີ້ເຫຼືອແຕ່ຕໍມັນ ຕໍມັນບໍ່ເຫຼືອແລ້ວ ຕອນນີ້ເຫຼືອແຕ່ຫຼຸມມັນດຽວນີ້ນະ. ກໍເລີຍແບບວ່າມັນບໍ່ພໍກິນ. ອໍ ເມື່ອກ່ອນພໍກິນນະໄມ້ພະຍຸງ. ແນ່ນອນ. ອັນນີ້ບ່າວຕົ້ນເວົ້າມົ້ວຊົ່ວບໍ່ໄດ້ເດ້ບ່າວຕົ້ນເອີຍ. ອ້າວ ກໍບໍ່ໄດ້ມົ້ວຊົ່ວແລ້ວ ໄມ້ພະຍຸງໝົດແລ້ວດຽວນີ້. ເພິ່ນຊິບໍ່ເວົ້າໃສ່ເຮົາບໍ່ ເພິ່ນເຫັນຄລິບ. ອ້າວ ມັນກໍຄວາມຈິງອະ. ພວກທີ່ເປັນທະຫານມັນຊິເວົ້າ ໝູ່ບໍ່ຢາກອະລາຍເດ້ທະຫານ. ມັນກໍມີບາງຄົນ ເນາະ ກໍບໍ່ໄດ້ເວົ້າ ບໍ່ໄດ້ເວົ້າລວມບາງຄົນ. ອໍ ສຳລັບຄົນໃດທີ່ແບບວ່າບໍ່ໄດ້ເຈີດ່ານໄມ້ພະຍຸງ ກະເງິນເດືອນກໍພໍສ່ຳນັ້ນແຫຼະ. ຖ້າວ່າເຈີມີດ່ານໄມ້ພະຍຸງ ໄມ້ດູ່ ໄມ້ແຕ້ ໄມ້ຫຍັງກະ ຄັນວ່າໄປຢູ່ ໄປສົ່ງໄປຢູ່ໃກ້ໆ ແບບວ່າດ່ານເນາະ ດ່ານທີ່ມີລາຍໄດ້ນະ ໃຜໆກໍຢາກໄປ ເຂົ້າໃຈບໍ່? ໃຜໆກໍຢາກໄປ. ຖ້າວ່າສົ່ງໄປຢູ່ໃນຄ້າຍບໍ່ ຢູ່ໃນຕົວເມືອງບໍ່ ມັນບໍ່ມີດ່ານ ມັນບໍ່ມີອີ່ຫຍັງກິນ ໃຜຢາກໄປ? ອໍ ຄືໝູ່ບ່າວຕົ້ນນີ້ກໍອອກມາ ໜຶ່ງຄົນອອກມາກໍເຮັດງານຂາຍໝູປີ້ງຢູ່ສະໝຸດປາການນີ້ ເປັນທະຫານ ມັນກໍເຂົ້າເປັນທະຫານ ອອກມາຂາຍໝູປີ້ງຢູ່ສະໝຸດປາການ. ຕອນມັນເຂົ້າ ມັນກິນ ຕອນເຂົ້ານັ້ນ ກັບເຂົ້າກັບນ້ຳບໍ່ພໍກິນດອກ ໄປຫາເກັບດອກກະລິນໄມ້ມາຊຸບ. ທະຫານ ບໍ່ແມ່ນບໍ່ມີແບບວ່າທຸກວັນຕ້ອງກິນອາຫານທີ່ມີໂປຣຕີນ. ໂອ້ຍ ມັນບໍ່ມີແບບນັ້ນ. ເຈົ້າເຫັນນະ ແບບວ່າ ຄືເຫັນເຂົາລົງຄລິບຕິກຕັອກຢູ່ ຄືວ່າ ບໍ່ແມ່ນທະຫານບໍ່ ໃສ່ຊຸດຂຽວໆ ເອົາ ຄັນວ່າເຮົາເວົ້າ ເອົາ ຄືກິນມາມ່າໃສ່ເຂົ້າ ມາຫຍັງ ມາມ່າຫໍ່ໜຶ່ງກໍເຂົ້າຈ້ຳໂປເປໂປເປອະ. ຊິເອົາກຳລັງຊິມາຕີໝູ່. ບໍ່ໄດ້ມີໄດ້ແບບໂພຊະນາການແບບຄືຢູ່ໃນປະເທດໄທ. ປະເທດໄທຄືມີໄຂ່ ມີຜັກ ມີນົມ ມີຫຍັງເນາະ ຄືມີແບບອີ່ຫຍັງເຂົາຮ້ອງວ່າທາດອາຫານນະ. ອໍ ທີ່ ເປັນຮ່ອງ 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 ຄືທາດຂອງນັກຮຽນນະ ທາດຫຼຸມອະ ບໍ່ມີແບບນັ້ນໃດ. ຄືຂະໜາດປະເທດໄທເພິ່ນຍັງປະທ້ວງກັນວ່າອາຫານບໍ່ອີ່ມເນາະ ຄືເຮົາເຫັນນີ້ກໍຖືວ່າໂອເຄນະເນາະ ໄດ້ກິນຊຸມື້. ອັນນີ້ເຮົາ ດຽວຜົມປະຢັດຊິມາເປີດ ເຮົານີ້ມີໜ້ອຍເນາະ ມີໜ້ອຍ ເພິ່ນບໍ່ແມ່ນວ່າເພິ່ນວາງອອກມາໃຫ້ ເຮົານີ້ໄປຂຸດແງ່ ຂຸດແບບຂອງກະປອມແບບຊີ້ນະ ໄປຮ້ອງໝາກລິ້ນໄມ້ເພື່ອມາຕົ້ມມາຈີ່ກິນນະ. ແຕ່ວ່າອັນນີ້ຄືເພິ່ນມີໃຫ້ແລ້ວ ມີໃຫ້ແລ້ວ ມີໃຫ້ແລ້ວ. ຄືວ່າແລ້ວວ່າປະເທດໄທເພິ່ນກໍເພິ່ນຈະເລີນແລ້ວເນາະທຸກຄົນ ຖືວ່າອາຫານສ່ຳນີ້ຖືວ່າຍັງບໍ່ພຽງພໍນະ. ເພິ່ນນະຍັງບໍ່ພຽງພໍເພິ່ນວ່າເນາະ ແຕ່ວ່າສຳລັບເຮົານີ້ພຽງພໍແລ້ວ ມັນເຫຼືອຫຼາຍແລ້ວສ່ຳນີ້ນະ ແມ່ນບໍ່? ສຳລັບສາຍຕາເຮົານີ້ນະ. ເອົາ ເຈົ້າເຫັນທະຫານໄທຈ່ອຍບໍ່? ທະຫານໄທຈ່ອຍງອງແງງງອງແງງມີບໍ່? ມີແຕ່ບຶກໆ ບຶກໆເນາະ ນົມໃຫຍ່ໆເນາະ ບຶກໆໃຫຍ່ໆ ປີກໃຫຍ່ໆ ໂອ້ຍ ຄືວ່າ ນີ້ບ່າວຍອດໄປເປັນໄດ້ບໍ່ທະຫານນີ້? ບໍ່ໄດ້ ບ່າວຍອດແລ່ນບໍ່ທັນໝູ່ດອກເນາະ. ບໍ່ໄດ້ ໝູ່ບ່າວຍອດອະ ຕອນເຂົ້າໄປເປັນທະຫານໃໝ່ໆອະ ນ້ອງຊາຍອະ ທີ່ເປັນຄົນໄທລະ ເພິ່ນເຂົ້າທະຫານອະ 100 ໂລ 100 ກິໂລນະ. ພໍເພິ່ນເຂົ້າໄປລະກ້າມຊິກແພັກເພິ່ນໄດ້ບາດນີ້. ໂອ້ ຕ້ອງຝຶກໜັກເດ້ ທະຫານໄທຝຶກໜັກເດ້. ເພິ່ນວ່າຕື່ນແຕ່ເຊົ້າຕີ 4 ຕີ 5 ເນາະ ລຸກອອກກຳລັງກາຍ ແປວ່າມີລະບຽບ. ໝູ່ບ່າວຍອດບັດຮຽນລຸ້ນດຽວເນາະ ຮຽນ ມ.ປາຍຄົນດຽວ ເປັນທະຫານ ຂີ່ ບ່າວຍອດເຫັນບໍ່ ບ່າວຍອດຂີ່ຊຸດໂປໂລ. ຄືວ່າຢູ່ໃນປະເທດໄທເພິ່ນກໍອາຫານການຢູ່ການກິນເພິ່ນກໍຮຽບຮ້ອຍຢູ່ແລ້ວທຸກຄົນ. ຢ່າວ່າແຕ່ອາຫານນະ ເບິ່ງຊຸດແຕ່ງກາຍຂອງທະຫານນະ ເຈົ້າຄິດເບິ່ງນະເນາະ ຊຸດແຕ່ງກາຍຂອງທະຫານໄທບໍ່ແມ່ນມີຊຸດດຽວເດ້ ມີຫຼາຍຢ່າງເດ້ ໄຟສາຍ ມີມີດ ມີຫຍັງເດ້. ບ້ານເຮົາມີບໍ່ໄຟສາຍ? ໄຟສາຍກໍໄຟສາຍມາກັດກົບບ້ານເຮົາອະ. ອໍ ໃສ່ໂຄມເນາະ. ເອີ ບໍ່ມີໄຟສາຍນ້ອຍແບບປະເທດໄທບໍ່ມີໃດ໋ ບໍ່ມີ. ບໍ່ຕ້ອງເຊື່ອເລີຍວ່າບໍ່ມີອະ ໄຟສາຍນະ ໄຟສາຍເວລາສຸກເສີນແມ່ນຫຍັງຫັ້ນນະ. ໃນແອວມັນກໍມີມີດທີ່ແບບວ່າເປັນຂອງທີ່ແບບວ່າທະຫານໃຊ້ເນາະ ໄມ່ໃຊ່ແບບວ່າ ບໍ່ແມ່ນວ່າຊິເປັນຂອງ ກະດາດຜ້າ. ເອີ ຄືວ່າບ່ອນໃສ່ແມັກກາຊີນເນາະ ບ່ອນໃສ່ແມັກກາຊີນຢູ່ເຕັມຢູ່ພີ້ ມີເສື້ອກົງເສື້ອເກາະຄືທະຫານໄທອະ. ເບິ່ງແຕ່ຊຸດເພິ່ນກໍຕ່າງແລ້ວນະ ເຂົ້າໃຈບໍ່? ບ້ານເຮົາມີບໍ່ ທະຫານເຮົາມີບໍ່ເສື້ອເກາະ? ມີກໍມີໜ້ອຍ ໜ້ອຍນະ. ບໍ່ ເສື້ອເກາະນີ້ກໍເປັນສະເພາະອັນນັ້ນບໍ່ ບໍ່ຢາກວ່າ ເປັນສະເພາະແບບວ່າໜ່ວຍງານບໍ່ ຢູ່ລາວຈັ່ງມີ? ແມ່ນໆໆ ຄືທະຫານໄທເພິ່ນຕ້ອງມີເສື້ອເກາະ ມີໝວກ ມີໄຟຊົງໄຟສາຍເນາະ ຮຽບຮ້ອຍດີອະ. ຄືແບບວ່າບ່າວຕົ້ນເຫັນແລ້ວກໍປະທັບໃຈບໍ່? ເຫັນ ບ່າວຕົ້ນເຫັນແລ້ວກໍ ໂອ້ຍ ບ່າວຕົ້ນມັກນະ ທະຫານໄທ ບ່າວຕົ້ນມັກເບິ່ງນະ. ເອີ ທະຫານໄທ ທະຫານອິນໂດນີ້ເນາະ ຄືວ່າເຂົາແບບ ຖ້າເປັນເຫຼັກກໍເປັນເຫຼັກທີ່ແຂງແກ່ງນະ ສະພາບແບບເບິ່ງໝວກເບິ່ງຫຍັງນີ້ນະ ໝວກກໍ ໂອ້ໂຫ. ຄືທະຫານອິນໂດນີ້ ບ່າວຕົ້ນກໍມັກເນາະ. ມັກ. ງາມບໍ່ບ່າວຕົ້ນ? ກອງກຳລັງຜີດິບ. ໂອ້ ສະແດງວ່າບ່າວຕົ້ນນີ້ສຶກສາທະຫານນີ້ມາດົນ ມາຮູ້ຫຼາຍພໍສົມຄວນ. ເບີໜຶ່ງຂອງອາຊຽນລະຄືອິນໂດເນເຊຍ. ອໍ. ຄືປະເທດໄທ FC ໄທເພິ່ນບອກວ່າປະເທດໄທເປັນເບີສາມ ເບີສອງຫວຽດນາມ. ບ່າວຕົ້ນ ສຳລັບບ່າວຕົ້ນນະທຸກຄົນ ຄົນອື່ນແບບຊິເອົາມາດຫຍັງມາວັດກໍບໍ່ຮູ້ ແຕ່ວ່າບ່າວຕົ້ນນີ້ ບ່າວຕົ້ນມັກປະເທດໄທ ບ່າວຕົ້ນຍົກໃຫ້ປະເທດໄທເປັນອັນດັບສອງນະ ທະຫານນະ. ແມ່ນໆ ແຕ່ວ່າຄືເຮົາກໍມອງຕາມເພິ່ນຈັດມາແຫຼະ ເພາະວ່າຄືຫວຽດນາມກໍຄືຮູ້ອະເນາະ ເພິ່ນກໍຜ່ານມາຫຼາຍ ຫວຽດນາມ ແລ້ວກໍເພິ່ນກໍບໍ່ໄດ້ແມ່ນວ່າຊິດ້ອຍພັດທະນາຄືບ້ານເຮົານະ ພີ່ນ້ອງກັນຢູ່ ແຕ່ບໍ່ຄືກັນນະກັບລາວເຮົາ. ພີ່ນ້ອງກັນເອງ. ເອົ້າ ນີ້ ລາວ ຈີນເນາະ ຫວຽດນາມ ກັບພີ່ນ້ອງເຂົາຢູ່. ແຕ່ວ່າແບບວ່າ ໜ້າຈະເປັນແບບວ່າ ໃນສະຖານທີ່ກຳພ້າເຮົາອະ ນ້ອງໝູ່ເລີຍ. ກໍຄືເພິ່ນນະ ຍອມຮັບນະ ຫວຽດນາມນີ້ກໍຈະເລີນກວ່າເຮົາຫຼາຍອີ່ຫຼີນະ. ແມ່ນໆ ແມ່ນໆ ກໍຖືວ່າຈະເລີນກວ່າເຮົາຫຼາຍອີ່ຫຼີ ຖາມວ່າອາວຸດນີ້ ເຮົາກໍບໍ່ຮູ້ດອກ ແຕ່ວ່າເພິ່ນຈັດມາຄືຊັ້ນເນາະ ເພາະວ່າຫວຽດນາມໜຶ່ງກໍອາດຈະປະຊາກອນເພິ່ນ ຄືໜ້າຈະກຳລັງພົນໜ້າຈະຫຼາຍກວ່າເນາະ ຫວຽດນາມກຳລັງພົນເນາະ ແຕ່ວ່າຖ້າວ່າຕົວຕໍ່ຕົວນີ້ເນາະ ບ່າວຕົ້ນເຊື່ອເລີຍວ່າສູ້ໄທບໍ່ໄດ້ ຕົວຕໍ່ຕົວນະ ເພາະວ່າຫວຽດນາມນີ້ບໍ່ຕົວໃຫຍ່. ຫວຽດນາມຊິຕົວນ້ອຍ ບາງ ທະຫານຫວຽດນາມນະ ບາງນະ ຈະເຫັນຄົນຫວຽດນາມອ້ວນບໍ່? ບໍ່ມີເດ້ ຄົນຫວຽດນາມເຂົາກິນແຕ່ຜັກ. ມັນຊິຜອມ ຖ້າຕົວຕໍ່ຕົວນະ ບ່າວຕົ້ນຍົກໃຫ້ໄທອະ. ເອີ ອັນນີ້ກໍມັນກໍຂຶ້ນກັບຄວາມມັກ ເວົ້າກັນເລີຍ ເຮົາມັກໄທຢູ່ແລ້ວເດ້ ເຮົາມັກໄທຢູ່ແລ້ວ ເຮົາຕ້ອງເຊຍໄທ ແນ່ນອນ. ເອີ ແນ່ນອນ ແນ່ນອນ ອັນນີ້ມັນກໍເປັນຄວາມຮູ້ສຶກສ່ວນຕົວ. ແມ່ນໆໆ ອິນໂດນີ້ຄືວ່າ ອິນໂດນີ້ໃຫຍ່ ດຳ. ເພິ່ນຄົນສັນຊາດອັນນັ້ນແມ່ນອິນໂດນະ. ຮະ? ຄົນສັນຊາດໄອ້ຫຼາຍນະ ສັນຊາດກໍຊາວເນເທີແລນນະ ດັດ. ບໍ່ ອັນນີ້ຄືທີມຟຸດບອນເນາະ ທີມຟຸດບອນ ແຕ່ວ່າທະຫານນີ້ຄືອິນໂດແທ້ໆ ອິນໂດຈ໋າ. ບໍ່ ແບບວ່າອາດຈະມີເຊື້ອສາຍມາແຕ່ພຸ້ນຫຼາຍກໍມີນະ. ແມ່ນ ແຕ່ວ່າ ສະໄໝກ່ອນເດ້ ເພາະວ່າມັນຫົວມັນຂຶ້ນ. ໂອ້ ກອງກຳລັງຜີດິບ. ໃສ່ໝວກສີແບບອອກສີສົ້ມໆ ແດງໆ ໜ້ອຍໜຶ່ງເນາະ ຄືໝວກອິນໂດກັບໝວກປະເທດໄທນີ້ ໝວກປະເທດໄທອາດຈະເປັນສີດຳເນາະ ແຕ່ໝວກອິນໂດຈະເປັນສີແດງໜ້ອຍໜຶ່ງ ໝວກສະໄຕດຽວກັນ. ຄືວ່າທະຫານບ້ານເຮົາບໍ່ມີໄດ້ໝວກແບບສະໄຕແບບຂອງໄທ ໝວກແບບແງບ ໝວກນີ້ຫະ ຄືບ້ານເຮົາຄືມີໃບແບບນີ້ ໝວກບ້ານເຮົາ ໝວກແບບບັງໃບໜ້າ ບັງໃບໜ້າ ຢ້ານຝ້າກິນ ຢ້ານຝ້າກິນໜ້າ ຢ້ານເປັນສິວ. ອໍ ໝວກລາວກໍມີບໍ່ແມ່ນແນະ? ມີ ແຕ່ມີມາທາງໜ້ານີ້. ອໍ ໝວກໄທເຈີ້ມາໃນນີ້ ຈຶກໃນນີ້ ເຫັນບໍ່ ໝວກໄທບໍ່? ເຫັນບໍ່ ຕອນນີ້ກຳລັງດັງຢູ່ ແມ່ທັບພາກທີ 2 ເນາະ ບ່າວຕົ້ນມັກເບິ່ງທຸກຄລິບເລີຍ ແມ່ທັບພາກທີ 2. ອໍ ມົນແຄນ ແກ່ນຄູນ. ເອີ ບ່າວຕົ້ນມັກຂະໜາດ ທຸກຄົນ ບ່າວຕົ້ນມັກຂະໜາດ ມົນແຄນ ແກ່ນຄູນ ແມ່ທັບພາກທີ 2 ເນາະທຸກຄົນ ບ່າວຕົ້ນມັກເບິ່ງ. ອັນນັ້ນແຫຼະຄືໝວກຂອງປະເທດໄທແບບນັ້ນ ບໍ່ມີແບບບ້ານເຮົາແບບນີ້ ແງບແບບນີ້. ເປັນຫຍັງເພິ່ນຈະຮ້ອງແມ່ທັບພາກທີ 2? ຄືຢູ່ປະເທດໄທນີ້ທຸກຄົນ ຄືວ່າປະເທດໄທນີ້ບໍ່ໄດ້ເປັນປະເທດທີ່ ບໍ່ໄດ້ເປັນຫົວເມືອງຂຶ້ນໃຜ. ຄືເຈົ້າເຄີຍເບິ່ງບໍ່ໜັງແຕ່ກ່ອນ? ໜັງແຕ່ກ່ອນແມ່ທັບພາກນັ້ນ ແມ່ທັບພາກນີ້ ເອີ ແມ່ທັບພາກທີ 1 ແມ່ທັບພາກທີ 2 ມັນຢູ່ຄົນລະພາກກັນ ເຂົ້າໃຈບໍ່? ຢູ່ຄົນລະພາກກັນ. ຢູ່ພາກນັ້ນພາກນີ້ ຄືແມ່ທັບພາກທີ 1 ກໍຄືແມ່ທັບພາກທີ 2 ກໍໜ້າຊິປະຈຳຢູ່ແຖວພາກອີສານນະເນາະ. ບ່າວຕົ້ນກໍບໍ່ຮູ້ເນາະ ທຸກຄົນກໍຝາກ FC ແບບວ່າ ປະເທດໄທມີຈັກແມ່ທັບເນາະ ບ່າວຕົ້ນ ເພາະວ່າເຫັນບ່າວຕົ້ນວ່າພາກທີ 2 ພາກທີ 2 ເປັນຫຍັງຄືຮ້ອງແບບນັ້ນນະ. ອັນນີ້ກໍໂດຍທີ່ບໍ່ຮູ້ນະ ຄືວ່າຄຸມພາກໃຜພາກມັນນະ. ຄືວ່າຄຸມພາກໃຜ ແຕ່ບ່າວຕົ້ນກໍຍັງບໍ່ຮູ້ເລື່ອງວ່າມີຈັກຄົນ ບ່າວຕົ້ນວ່າແມ່ທັບພາກທີ 1 ຕ້ອງມີຢູ່ແລ້ວ ເອີ ແລ້ວກໍແມ່ທັບພາກທີ 2. ອໍ ແລ້ວມັນມີຈັກພາກ? ມີຈັກພາກອີກ ຈັກພາກແມ່ທັບເນາະ. ນີ້ໃຫ້ພີ່ນ້ອງຄອມເມັນເຂົ້າມາເບິ່ງເນາະ ເພາະວ່າ ຄືວ່າຄຸມໂຊນໃຜໂຊນມັນໃດ໋. ຄືວ່າ ຄືຕອນນີ້ກໍເກີດເລື່ອງກັບຂະເໝນ ເພິ່ນກໍມອບໝາຍໃຫ້ແມ່ທັບພາກທີ 2 ດູແລ. ເອີ ແມ່ທັບພາກທີ 2 ດູແລ ຄືແມ່ທັບພາກທີ 2 ນັ້ນຄືວ່າເພິ່ນກໍໄດ້ຮັບຄຳສັ່ງຈາກລັດຖະບານ ບາງຄັ້ງກໍເພິ່ນກໍອອກຄວາມຄິດຄວາມເຫັນຂອງເພິ່ນເອງນະ ຈາກສະຖານະການສຸກເສີນ. ແບບວ່າ ຄືແບບເຮົາໄດ້ຍິນແບບແມ່ທັບພາກທີ 1 ແມ່ທັບພາກທີ 2 ເຮົາກໍດີໃຈເດ້ ເຮົາແບບວ່າໜ້າຄົ້ນຫານະ ເຂົ້າໃຈບໍ່ ປະເຍາະ? ໜ້າຄົ້ນຫາແບບວ່າ ຄືເຮົາເຄີຍເບິ່ງໜັງຕັ້ງແຕ່ຍັງນ້ອຍເນາະ ເອີ ແມ່ທັບນັ້ນ ແມ່ທັບນີ້ ແມ່ທັບນະເລສວນ ແມ່ທັບອີ່ຫຍັງເນາະ ແມ່ນບໍ່? ໜັງເດັກນ້ອຍແຕ່ກີ້ອະ. ອໍ ແຕ່ຕອນນີ້ເພິ່ນກໍຍັງເອົາແບບວ່າ ຍັງເອົາມາໃຊ້ ເອົາຊື່ອັນເກົ່າເພິ່ນຍັງມາໃຊ້ຢູ່ເນາະ. ບ່າວຕົ້ນແບບນອນຄິດ ບ່າວຕົ້ນກໍຫຼາຍຄົນ ເອີ ຄືປະເທດໄທແບບແມ່ທັບພາກທີ 2 ຄືວ່າເປັນແບບວ່າເນັດໄອດອລຄົນໜຶ່ງນະ ຕອນນີ້ກຳລັງຮິດເລີຍ ແມ່ທັບພາກທີ 2 ນີ້. ອໍ ມົນແຄນ ແກ່ນຄູນ ມົນແຄນ ແກ່ນຄູນນະທຸກຄົນເນາະ. ຄືອາຍຸເພິ່ນກໍຍັງບໍ່ຫຼາຍປານໃດເດ້ ອາຍຸເພິ່ນຍັງບໍ່ຫຼາຍປານໃດ. ໜ້າຈະຮອດຫຼັກ 5 ບໍ່? ຢ້ານ 5 ກວ່າໆ ປະມານ ຢ້ານ 5 ກວ່າໆ ຖືວ່າຍັງໄວລຸ້ນຢູ່ເນາະ. ແມ່ນ ຄືບ້ານເຮົາລະງອມແລ້ວ. ແມ່ນໆໆ ບ້ານເຮົານີ້ຖືວ່າ ຄືວ່າເພິ່ນເປັນນິ່ງເນາະ ເພິ່ນເປັນຄົນນິ່ງ ແຕ່ວ່າເຂັ້ມແຂງ ຂ້າງໃນເຂັ້ມແຂງເນາະທຸກຄົນ ຄຳພູດຄຳຈານິໄສເຂັ້ມແຂງ. ໂອ້ ບ່າວຕົ້ນເຫັນແລ້ວກໍເບິ່ງທຸກມື້ນະ ບ່າວຕົ້ນເບິ່ງແມ່ທັບພາກທີ 2 ນີ້ນະເນາະ. ບ່າວຕົ້ນກໍຢາກຝາກເຖິງເນາະ ຢາກຝາກເຖິງແມ່ທັບພາກທີ 2 ເພາະວ່າບ່າວຕົ້ນກໍເປັນ FC ເພິ່ນນະທຸກຄົນ. ບ່າວຕົ້ນນີ້ ອໍ ບ່າວຕົ້ນເປັນ FC ເພິ່ນ ບ່າວຕົ້ນໄດ້ເບິ່ງແມ່ທັບ ບ່າວຕົ້ນດູທ່ານທຸກວັນນະຄັບ ແມ່ທັບພາກທີ 2 ເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຍອດກໍຊິໄດ້ລາພີ່ລານ້ອງໄປແລ້ວ. ຂອບບຸນຂອບຄຸນ FC ທຸກໄທທຸກໆຄົນເນາະ. ຖ້າຊອບຄລິບນີ້ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພວກເຮົາສອງຄົນ. ສຳລັບຄລິບນີ້ ບ່າວຕົ້ນກັບບ່າວຍອດຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບ.